ຖືວ່າມື້ຄືນນີ້ນະ ຝົນຕົກເດ້ທາງນີ້. ນີ້ແຫຼະ ຕົ້ນໄມ້ນ້ອງແຕ່ ອັນນີ້ໜ້າຈະເປັນໝາກມ່ວງມັນ ຫຼືວ່າແກ້ວຂະມິ້ນນັ້ນແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ຕົ້ນນີ້ແຫຼະ ທາງແມ່ເພິ່ນວ່າຢາກໃຫ້ຍ້າຍໄປພຸ້ນເນາະ ແຕ່ວ່ານ້ອງບອຍເພິ່ນວ່າຢາກປູກຢູ່ນີ້ ກະສຸດແລ້ວແຕ່ເຈົ້າຂອງບ້ານເພິ່ນເນາະ. ເອົາ ດຽວໄປເບິ່ງນ້ອງປູນ້ອງປາກ່ອນບາດນີ້ ຄືວ່າຕິດເບິດຄູ່ຕົ້ນຢູ່ເນາະ ເພາະວ່າເພິ່ນກ້າໄວ້ ມັນເປັນຕົ້ນໝາກມ່ວງຕອນເດ້. ອັນນີ້ຈະເປັນຜັກບຸ້ງ ຫຼືວ່າຜັກບົ້ງຫັ້ນແຫຼະ ບ້ານເຮົາເອີ້ນເນາະ. ຖ້າວ່າປ່ອຍໃສ່ໜອງນີ້ຄັກ ຜັກບົ້ງອັນນີ້ ມັນລາມໄປເລື້ອຍໆ ນີ້ນະ ນີ້ເດ້ ເຄືອມັນຍາວອີ່ຫຼີໃດ໋ພີ່ນ້ອງ ຜັກບົ້ງນີ້ ພຸ້ນ ຍາວຄັກ ໄດ້ຢູ່ 2 ແມັດ ເຄືອມັນຍາວອີ່ຫຼີ ພຸ້ນ. ອັນນີ້ຈະເປັນຕົ້ນໝາກເງາະເນາະ ມັນຈະລົມລ່ວງຫັ້ນນະ ລົມມັນຈະລ່ວງ ຖ້າວ່າເຮົາເອົາອັນນີ້ກັ້ນໄວ້ ຖ້າວ່າເອົາຜ້າຢາງດຳອັນນີ້ກັ້ນນີ້ ລົມມັນບໍ່ລ່ວງແລ້ວມັນຮ້ອນບາດນີ້ຫັ້ນນະພີ່ນ້ອງເອີຍ. ຖ້າວ່າຜ້ານີ້ມັນກະຖືວ່າກັນແດດໄດ້ໃນລະດັບໜຶ່ງ ບໍ່ໃຫ້ມັນຮ້ອນແຮງເກີນໄປຫັ້ນນະ. ກັ້ນເຖິງບໍ່ໄດ້ນ້ອງບອຍນີ້ນະ. ກໍຖືວ່າຮົ່ມລະດັບໜຶ່ງແລ້ວນີ້ເນາະ ມັນບໍ່ຮ້ອນຫັ້ນນະ. ແດດມາແລ້ວມັນຈະສະທ້ອນກັບໂຕນີ້ກ່ອນ ກ່ອນມັນຈະຮອດນ້ຳໂຕນີ້ເນາະ. ພຸ້ນ ຄືວ່າວານນີ້ເຫັນຈັບປາ ເບິ່ງ ບ່າວແອນຊິລອງຕັກລອງເບິ່ງກ່ອນ ໃຫຍ່ສ່ຳໃດ. ດຽວອັນເຈົ້າຂອງຊື້ຊິລອງຕັກມາໃຫ້ເບິ່ງ. ລອງຕັກປານ້ອງບອຍມາກ່ອນ ມັນຊິໃຫ້ຕັກບໍ່ ວ່າໃຫຍ່ສ່ຳໃດ. ວ້າ ບໍ່ທັນຈັກໂຕ. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ກະບັນຍາກາດກະຖືວ່າເລີ່ມບ່າຍແລ້ວເນາະ. ກໍພໍດີວ່າຊ່າງບ້ານນ້ອງໂອເພິ່ນກະເມືອກິນເຂົ້າກິນນ້ຳເນາະ ບ່າວແອນກະຊິເມືອຄືກັນ ແຕ່ວ່າກ່ອນຈະເມືອກະຈະໄປອັບເດດບ້ານຂອງນ້ອງແຕ່ເພິ່ນກ່ອນເນາະ. ນີ້ແຫຼະ ມື້ແລງທາງຊ່າງເພິ່ນກະໜ້າຈະມາທຳອັນນີ້ບ້ານນ້ອງໂອເນາະ ພີ່ນ້ອງເນາະ. ຄືຕອນນີ້ກະຕາຂ່າຍກະຖືວ່າເພິ່ນໃຊ້ແລ້ວເນາະ ຄືມາຮອດນີ້ເພິ່ນຈະຕັດອອກເນາະ ພີ່ນ້ອງເນາະ. ມານີ້ເພິ່ນຈະຕັດອອກ ເພາະວ່າທາງແມ່ຮັກນ້ອງໂອເພິ່ນວ່າຊິໃຫ້ກໍ່ຂຶ້ນທຶບໂຕນີ້ ແລ້ວກະດ້ານນີ້ເພິ່ນກະຈະກໍ່ຂຶ້ນທຶບອີກຫັ້ນນະ ນີ້ ກໍ່ຂຶ້ນທຶບເພື່ອວ່າມັນຍຶດປະຕູ ຄົງປະຕູເຫຼັກນ້ອງໂອນັ້ນລະເນາະ. ດຽວໄປບ້ານນ້ອງແຕ່ກ່ອນເດີພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວນ້ອງແຕ່ເພິ່ນກ່ອນ ໄປເບິ່ງຕົ້ນໄມ້ນ້ອງແຕ່ກ່ອນ ຕິດບໍ່ ຫຼືວ່າຈັ່ງໃດ. ນີ້ແຫຼະພີ່ນ້ອງເອີຍ ໂອ້ ຕົ້ນໄມ້ ຖືວ່າມື້ຄືນນີ້ນະຝົນຕົກເດ້ທາງນີ້. ນີ້ແຫຼະຕົ້ນໄມ້ນ້ອງແຕ່ ອັນນີ້ໜ້າຈະເປັນໝາກມ່ວງມັນ ຫຼືວ່າແກ້ວຂະມິ້ນນັ້ນແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ຕົ້ນນີ້ແຫຼະ ທາງແມ່ເພິ່ນວ່າຢາກໃຫ້ຍ້າຍໄປພຸ້ນເນາະ ແຕ່ວ່ານ້ອງບອຍເພິ່ນວ່າຢາກປູກຢູ່ນີ້ ກະສຸດແລ້ວແຕ່ເຈົ້າຂອງບ້ານເພິ່ນເນາະ. ເອົາ ດຽວໄປເບິ່ງນ້ອງປູນ້ອງປາກ່ອນບາດນີ້. ບ່າວແອນຊື້ຜ້າກັນແສງມາໃຫ້ຫັ້ນແຫຼະ ວ່ານ້ອງເພິ່ນກັນແລ້ວບໍ່. ກໍຖືວ່າຕິດເບິດຄູ່ຕົ້ນຢູ່ເນາະ ເພາະວ່າເພິ່ນກ້າໄວ້ ມັນເປັນຕົ້ນໝາກມ່ວງຕອນເດ້. ອັນນີ້ຈະເປັນຜັກບຸ້ງ ຫຼືວ່າຜັກບົ້ງຫັ້ນແຫຼະ ບ້ານເຮົາເອີ້ນເນາະ. ຖ້າວ່າປ່ອຍໃສ່ໜອງນີ້ຄັກ ຜັກບົ້ງອັນນີ້ ມັນລາມໄປເລື້ອຍໆ ນີ້ນະ ນີ້ເດ້ ເຄືອມັນຍາວອີ່ຫຼີໃດ໋ພີ່ນ້ອງ ຜັກບົ້ງອັນນີ້ ພຸ້ນ ຍາວຄັກ ໄດ້ຢູ່ 2 ແມັດ ເຄືອມັນຍາວອີ່ຫຼີ ພຸ້ນ. ອັນນີ້ຈະເປັນຕົ້ນໝາກເງາະເນາະ. ພຸ້ນເດ້ ສອງຜົວເມຍນີ້ຊ່ອຍກັນດີແທ້. ເອົາ ສະບາຍດີນ້ອງແຕ່. ໃຜເດ້ເປັນຄົນສັກບາດນີ້? ຮະ ເມຍ. ໂອ້ ແຕ່ຜົວເປັນຄົນຕາກ. ເອົາ ເອົາ ໂອ້ ເພິ່ນຖືວ່າກັ້ນຂຶ້ນແລ້ວໄດ໋ນີ້. ອໍ ເພິ່ນກັ້ນແລ້ວ ພີ່ນ້ອງເອີຍ. ທີແລກໆວ່ານີ້ແຫຼະ ຈະເຂົ້າມາເບິ່ງວ່ານ້ອງບອຍເພິ່ນເອົາຜ້າກັນແສງກັ້ນແລ້ວບໍ່ ຖືວ່າເອົາກັ້ນແລ້ວເດ້ ເພາະວ່າອັນນີ້ມັນຈະລົມລ່ວງຫັ້ນນະ. ລົມມັນຈະລ່ວງ ຖ້າວ່າເຮົາເອົາອັນນີ້ກັ້ນໄວ້ ຖ້າວ່າເອົາຜ້າຢາງດຳອັນນີ້ກັ້ນນີ້ ລົມມັນບໍ່ລ່ວງແລ້ວມັນຮ້ອນບາດນີ້ຫັ້ນນະພີ່ນ້ອງເອີຍ. ຖ້າວ່າຜ້ານີ້ມັນກະຖືວ່າກັນແດດໄດ້ໃນລະດັບໜຶ່ງ ບໍ່ໃຫ້ມັນຮ້ອນແຮງເກີນໄປຫັ້ນນະ. ກັ້ນເຖິງບໍ່ໄດ້ນ້ອງບອຍນີ້ນະ. ກະຖືວ່າຮົ່ມລະດັບໜຶ່ງໄດ໋ນີ້ເນາະ. ມັນບໍ່ຮ້ອນຫັ້ນນະ. ແດດມາແລ້ວມັນຈະສະທ້ອນກັບໂຕນີ້ກ່ອນ ກ່ອນມັນຈະຮອດນ້ຳໂຕນີ້ເນາະ. ຜູ້ ຄືວ່າວານນີ້ເຫັນຈັບປາເບິ່ງ ບ່າວແອນຊິລອງຕັກລອງເບິ່ງກ່ອນ ໃຫຍ່ສ່ຳໃດ. ດຽວອັນເຈົ້າຂອງຊື້ຊິລອງຕັກມາໃຫ້ເບິ່ງ. ລອງຕັກປານ້ອງບອຍເບິ່ງກ່ອນ ມັນຊິໃຫ້ຕັກບໍ່ ວ່າໃຫຍ່ສ່ຳໃດ. ວ້າວ ບໍ່ທັນຈັກໂຕ. ບໍ່ແມ່ນເຈົ້າຂອງມັນພີ່ນ້ອງເອີຍ ບໍ່ແມ່ນເຈົ້າຂອງປາ ປາບໍ່ໃຫ້ຈັບ. ແຕ່ວ່າເວລາທີ່ມັນບ້ອນຢູ່ ບ້ອນຫຼາຍອີ່ຫຼີເດ້. ຄືວ່ານ້ອງບອຍເພິ່ນໃຫ້ຫົວອາຫານມັນແລ້ວມື້ນີ້ ມັນຈັ່ງຂີ້ລັກຫັ້ນນະ. ໂອ້ ມາມື້ນີ້ເພິ່ນທາສີລຽບຮ້ອຍໄດ໋ພີ່ນ້ອງເອີຍ. ນ້ອງບອຍນີ້ທາແລ້ວສີນີ້ ຖືວ່າຫຼັງຈາກທີ່ທາອອກມາກະ ໂອ້ ແດງຄັກອີ່ຫຼີ ຄັກໆໆໆ. ມື້ໜ້າວ່າຊິໃຫ້ຊ່າງເພິ່ນໃສ່ຕະປູອັນນີ້ ແມ່ເພິ່ນບອກ ແລະ ຊ່າງເພິ່ນວ່າ ຖ້າວ່າໃສ່ຕະປູແລ້ວມັນບໍ່ຄ່ອຍງາມ ກໍມີແຕ່ວ່າໃຫ້ນ້ອງບອຍເອົາຕະປູຕອກໃສ່ນີ້ ຕອກໃສ່ນີ້ ຕອກໃສ່ນີ້ກໍໄດ້ ສາມາດຫ້ອຍໝໍ້ ແມ່ເພິ່ນວ່າຫັ້ນນະ ຕອກໃສ່ຈັກສອງສາມດອກນີ້ ຕອກໃສ່ໄມ້ນີ້ ແລ້ວກໍຫ້ອຍໝໍ້ແຂນລົງມາ ຫຼືວ່າຢາກຕອກໃສ່ທາງໃນກໍໄດ້ຫັ້ນນະ ເປັນບ່ອນຫ້ອຍໝໍ້ຫັ້ນນະນ້ອງບອຍ. ແມ່ລາວວ່າເອົາຕະປູຕອກໃສ່ທາງໃນກໍໄດ້ ຄັນຈະຕອກ ຕອກໃສ່ນີ້ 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 ນີ້ຫ້ອຍໝໍ້ຫັ້ນນະ. ຖືວ່າຂຶ້ນມາເຮັດກິນຢູ່ພີ້ແລ້ວບາດນີ້ເນາະ. ນີ້ແຫຼະບ່ອນວາງເຕົາພີ່ນ້ອງເອີຍ ຖືວ່າເທນີ້ກະຄ່ອນຂ້າງຈະໜາໄດ໋. ພາກັນແປງຫຍັງໃນຫ້ອງນ້ຳກີ້ນີ້ ແນມມາຄືຕ່ຳໆ ຕ່ຳໆ. ໂອ້ ເຮັດກະຕ່າສະບູ ນີ້ເດ້ ບ່ອນໄວ້ກະຕ່າສະບູ. ໂອ້ ບ່ອນໄວ້ກະຕ່າສະບູພີ່ນ້ອງເອີຍ. ນີ້ແຫຼະ ສອງຄົນຜົວເມຍຢູ່ເຮືອນຄືເກົ່າ. ມີລູກສອງລູກຢູ່ເຮືອນ ລູກມີແຕ່ດຳໆ. ພາກັນກິນເຂົ້າທ່ຽງກັບຫຍັງມື້ນີ້? ປີ້ງໄກ່. ປີ້ງໄກ່. ວານນີ້ຄືວ່າເຫັນໄປເບິ່ງຢູ່ຄລິບ ຄືວ່າໄປເຂຍກົ້ນຢູ່ພຸ້ນ. ຮັບງານເດ້. ຮັບຈອບບໍ່? ເພິ່ນໃຫ້ເທົ່າໃດນະ ຮັບຈອບວານນີ້? 200,000. ແລ້ວມັນກໍພໍເອົາແຫຼະ ເຂຍລະກົ້ນ ໂຕກັນໃຫ້ເພິ່ນນີ້ເດ້. ໄວ້ຖ້ວຍບ່ວງ. ຄືບໍ່ຂໍເສດໄມ້ມາເຮັດຂອງຕົວເອງແດ່? ແມ່ເພິ່ນບໍ່ໃຫ້ດອກ. ພໍໄດ້ມາເຮັດຂອງຕົວເອງກິນນີ້ເດ້ນີ້. ຕູ້ໃສ່ແນວກິນອ້ອມມານີ້ ຈັກວ່າຄັກບໍ່ຈັກເນາະ. ສະດວກສະບາຍນະ ເວລາທີ່ເຮົາເອົາເກືອແປ້ງນົວໄວ້ຫັ້ນກໍໄດ້ ລີບເຂົ້າລີບອອກກໍໄດ້. ບໍ່ໄວ້ຫັ້ນແລ້ວ ໄວ້ໃນຢູ່ແນວກິນເດ້. ລັອກໄວ້ເນາະ. ໄວ້ນອກ ເຮົາຢ້ານໝາ ຢ້ານໝາ ຢ້ານແມວ. ມີແຕ່ວ່າບ່ອນເອົາໄຟໂອເຄເນາະ. ທາເຫິງປານໃດນີ້ ວານນີ້? ສອງມື້ສາມມື້ແລ້ວມັ້ງ. ວ້າວ ບ່າວແອນບໍ່ໄດ້ເຂົ້າມາວານນີ້. ຂ້ອຍຖ້າຕັ້ງແຕ່ມື້ຈະເມືອພຸ້ນ. ບ່າວແອນຫາກໍບໍ່ໄດ້ເຂົ້າມາວານນີ້. ຂ້ອຍຖ້າເດິງແລ້ວ. ແຕ່ມື້ບ່າວແອນເມືອພຸ້ນບໍ່? ງາມແລ້ວເດ້ນະ. ຖືວ່າປັດຈຸບັນນີ້ກະເບິດວຽກເຮັດແລ້ວພີ່ນ້ອງເອີຍ. ອັບເດດບ້ານນ້ອງໂອອີກມື້ໜຶ່ງສອງມື້ກໍຖືວ່າຈົບແລ້ວບັດນີ້ ພາລະກິດ ເບິດພາລະກິດ ເບິດຄັກເນາະ. ມີງົບໃຫ້ດອກ. ຢູ່ເກາະນີ້ ເກາະຕົວໃດບັດນີ້? ຝົນສາດບໍ່ໄດ້ ຫົງເບິດນະ. ວານນີ້ຝົນແຮງບໍ່ຢູ່ພີ້? ແຮງປະມານ 10 ນາທີ. ຝົນແຮງແຕ່ບໍ່ເຫິງ. ມີແຕ່ເບື້ອງດຽວນີ້ ສອງເສົາກໍຄືຈົບ. ຝັນຕິ ເອົາໄມ້ທຶນນະ ຝັນດີໆຕິ. ເດກດຶງເບີນເມື່ອຍແລ້ວຂ້ອຍ ບໍ່ຈັກຊິພັນດອກ. ຝົນຕົກກໍໄຫຼເຂົ້າມາແຕ່ທາງດຽວນີ້ໄຫຼມາ. ວານນີ້ກໍຫົ້ງບໍ່ໄຫຼໄປຫັ້ນ? ຂ້ອຍກັ້ນ ຂ້ອຍປັດອອກທັນ. ກໍໄຫຼໄປຫັ້ນໜ້ອຍໜຶ່ງ. ຕອນ 3 ໂມງ 4 ໂມງທີ່ຝົນຕົກວານນີ້ເນາະ ປະມານນັ້ນແຫຼະ. ແຕ່ວ່າຢູ່ເຊໂນ ປາດໂທ້ ໂຄດແຮງອີ່ຫຼີ ແຮງແທ້ແຮງວ່າ. ຍາມມັນຊາຍາກກໍເລີຍຢືນລັດຈົນຄົນກັບບໍ່ຄົນ. ມີແຕ່ເຈາະຫັ້ນແຫຼະຫັ້ນ ຄັນວ່າມັນໄຫຼກໍເຈາະອອກ. ມັນບໍ່ງາມທີ່ເຈາະ ມັນເປັນຮູເນາະ. ຖືວ່າຄັກ. ເຈົ້າກໍຢາງດຳແລ້ວມາໃສ່ບັດນີ້. ມີແຕ່ໃສ່ແຕ່ຍາມຝົນຕົກ ຝົນບໍ່ຕົກກໍຄືບໍ່ໃສ່. ເອົາພະຍາຍາມມາກັ້ງໃນນີ້. ແມ່ນ. ໃຫ້ມັນໄຫຼອອກພຸ້ນເລີຍ. ໃຫ້ມັນອອກພຸ້ນເລີຍ ເຮົາຂຸດຄອງອອກພຸ້ນແຫຼະ. ເພາະວ່າຄັນຝົນຕົກມັນກໍໄຫຼຢູ່ພຸ້ນຢູ່ແລ້ວ. ແຕ່ວ່າຄັນມັນສາດນະ ມັນປຽກເບິດທາງນີ້ນະ. ບໍ່ ຄັນບໍ່ສາດກໍບໍ່ເປັນຫຍັງ. ມີແຕ່ຂ້າງດຽວນັ້ນແຫຼະ ສາດຫັ້ນມັນບໍ່ມາຢູ່ແລ້ວພີ້ນະ. ມັນມີແຕ່ມານີ້ຂ້າງດຽວນີ້. ບໍ່ ຄັນບໍ່ສາດມັນກໍບໍ່ເປັນຫຍັງເນາະ ຝົນຕົກປົກກະຕິຫັ້ນນະ. ປົກກະຕິກໍຍັງຖືກຢູ່ເດ້ ເພາະວ່າມັນຕ່ຳລົງມາຈັ່ງຊີ້ນະ. ທາງນ້ຳວ່າຊັ້ນຊະ ທາງນີ້ນະ. ມັນບໍ່ມີມີດ ກໍເລີຍຊື້ມີດມາໄວ້ໃນເຮືອນ. ທີ່ເບິດ ເພາະວ່າທີແລກໆ ກໍວ່າຊິຊື້ຊິລິໂຄນໃຫ້ ແລ້ວກໍວ່າ ເອີຍ ຂະໜາດແປ້ງນົວຍັງບໍ່ໄດ້ຊື້ຊ້ຳ ບໍ່ມີເດ້. ນັ້ນເດ້. ນີ້ແຫຼະ ຖ້າພໍເງິນໄດ້ນີ້ ກໍຊິໄປຊື້ແປ້ງນົວອີກ. ມັນຈະແນວເບິດນະ ປາແດກປາດຳກໍຍັງແຕ່ປຸກດຽວ. ຕັ້ງແຕ່ບ່າວແອນຊື້ມາໃຫ້ພຸ້ນບໍ່ນີ້ຮະ? ໂອ້ ສະແດງວ່າກິນໄດ້ດົນເຕີບເນາະ. ບໍ່ໄດ້ຄ່ອຍກິນປານໃດເດ້. ມັນບໍ່ມີແນວແກງ. ບໍ່ມີເມນູແກງເນາະ. ກ້ອຍສົມກັບບາງເທື່ອ. ມີແຕ່ປາແລະອີ່ແມ່ບອກຢູ່ດອກວ່າເອົາຂຶ້ນມາຕົ້ມກິນໂລດ. ຄືບໍ່ລອງເບິ່ງດູ? ຖ້າມັນອັນນັ້ນກໍ ໄປຕັກເບິ່ງດູວ່າຊິຕັກກິນຕັກບໍ່ໄດ້ ຈັບເບິ່ງ ໄປໆ ໄປເບິ່ງດູ. ບໍ່ໄດ້ ຂ້ອຍກໍຍັງຕັກບໍ່ໄດ້. ຮະ? ຂ້ອຍບໍ່ຢາກລົງ ມັນເໝັນ ມັນ ບໍ່ ອັນກົ້ມຫົວລົງຫັ້ນນະ. ບໍ່ໄດ້. ບໍ່ໄດ້ບໍ່? ມັນຮູ້ຈັກລະ ມັນລຶ້ງແລ້ວ. ຕາມທີ່ຕັກບໍ່ມີຖືກ ຄັນບໍ່ ນອກຈາກສ່ຳວ່າລົງໄປສອນນະ ເອີ ໄດ້. ຄືວ່າເຫັນບ່າວບອດຖ່າຍ ຄືວ່າເຕັມມັນນະ. ຂ້ອຍລົງຫັ້ນນະ ມື້ນັ້ນຂ້ອຍກໍຊິອາບນ້ຳເລີຍແຫຼະ ມື້ວານນີ້ແຫຼະ. ສ່ຳໄປເລີຍ ກວ່າການພອຍນີ້ແໝ. ເອີ ກໍຢາກຊິສ່ຳຂາກ້ອງເຈົ້າພຸ້ນແຫຼະ. ແຮມພີ່. ໂອ້ ກິນໄດ້ແລ້ວ ເອົາມາຮັບປະທານເລີຍ. ຫຼາຍລຸ້ນ ລຸ້ນຕົວນີ້ນ້ອຍ ຕະກີ້ເອົາຂຶ້ນມານະ ກະ ຍັງຄືເກົ່າ. ມື ຫົວອາຫານເບິດແລ້ວບໍ່? ນີ້ຍັງປະມານຄຸໜຶ່ງນະ. ກໍສະແດງວ່າມັນກໍບໍ່ເປືອງເນາະ. ບໍ່ແມ່ນເກືອບເຂົ້າ 2 ເດືອນແລ້ວບໍ່ນ້ອງບອຍ? ນີ້ເດ້. ໂອ້ ມັນກິນຫຼາຍເດ້ ມັນເລີ່ມໃຫຍ່. ບໍ່ ສະແດງວ່າກໍບໍ່ເປືອງປານໃດໄດ໋ນີ້ນະ. ເກືອບບາດລະສອງກະໂປະ. ສະແດງວ່າບໍ່ເປືອງປານໃດ 20 ກິໂລເນາະພີ່ນ້ອງ ສອບລະ 390,000 ຖືວ່າແພງຢູ່ເດ້. ບໍ່ ບາດນີ້ນະມັນໃຫຍ່ແລ້ວ ສົມມຸດວ່າຊື້ກໍຖືວ່າຫັ້ນໃຫຍ່ເດ້ບາດນີ້ເນາະ. ເອົາມີດໃຫຍ່ແລ້ວ ບາດນີ້ ໃຫຍ່ແລ້ວ. ໂອ້ ຖື ເຮົາກໍຊິມີດໃຫຍ່ ແຕ່ວ່ານີ້ເຮົາກໍຊິໄດ້ເກືອເທື່ອລະກະໂປະ ອັນນີ້ເຮົາໄດ້ເກືອເທື່ອລະສອງເດ້. ແບບວ່າມັນນ້ອຍ ມັນກໍນັ້ນອີ່ມເນາະ. ແມ່ນ ມັນນັ້ນອີ່ມ. ຖືວ່າຮັບປະທານໄດ້ ມີແຕ່ວ່າ ຜູ້ ເອົາອອກໄປນັ່ງຂາຍຢູ່ຂ້າງທາງພຸ້ນ. ໄດ້ຢູ່ໄດ໋. ແບບວ່າມີຄົນຮູ້ກໍແບບເຂົາຢາກກ້ອຍແກງໜໍ່ໄມ້ກໍມາເອົາ ກໍເປັນຫຍັງ. ຈັກແລະ ລອງ ອັນ ມີບໍ່ແມ່ຄ້າໃນບ້ານນີ້? ບໍ່ດອກ. ລອງຈ້າງເພິ່ນຊື້ປາບໍ່ຫັ້ນນະ ຂໍອະນຸຍາດຈາກແມ່ເພິ່ນກໍໄດ້ ກັນຊິຂາຍກໍໄດ້ ເວົ້າບໍ່ໄດ້ເດ້ ອັນນີ້ເວົ້າແຕ່ເຮົາຊື່ໆໄດ້ນີ້ນະ. ຂໍອະນຸຍາດຈາກແມ່ເພິ່ນກ່ອນ ເພິ່ນໃຫ້ຂາຍບໍ່ ຫຼືເພິ່ນໃຫ້ກິນ. ມີແຕ່ວ່າພຸ້ນແຫຼະ ຖ້າວ່າເຮົາກໍ່ອິດບລັອກເອົາເນາະ ມັນຖ່າຍນ້ຳງ່າຍ. ຖ່າຍນ້ຳງ່າຍ ເອົາເຂົ້າ ໄຫຼ. ມັນກໍຄືຊິໄຄກວ່າໜອງຕົວນີ້. ບໍ່ ຍາມເອົາເຂົ້ານະມັນຍາກສ່ຳກັນ ແຕ່ວ່າຍາມຖ່າຍມັນງ່າຍ ເຮົາເປີດກອກແລ້ວມັນໄຫຼຈ້າໂລດ. ກໍຍັງໄດ້ເມື່ອຍ. ອັນນີ້ເຮົາຕ້ອງໄດ້ຕັກເນາະ. ຄັນວ່າມີອັນນັ້ນຄືຂອງດອງເຈົ້າຄັກຢູ່ດອກ. ເພິ່ນໃຊ້ໄດ້ໄດ້ໄໝ? ຕືດອອກຕືດເຂົ້າ. ບໍ່ ຄັນວ່າເຮົາກໍ່ ຄັນໄດ້ປ່ຽນນ້ຳເລີຍຫັ້ນ ຊ່ຳນີ້ຫັ້ນໄດ້ຂາຍໄດ້ກິນແລ້ວ ມັນກໍຄືຊິຊ່ຳແຂນເລີຍລະ. ສົມມຸດວ່າກໍ່ກໍບໍ່ໄດ້ຫຼາຍເດ້ນ້ອງບອຍ ອັນນີ້ເບິດເທົ່າໃດ? 30 ປາຍເນາະ 40 ບໍ່? ກໍ່ ນີ້ໃນກໍ່ຍາວຊ່ຳນີ້ກໍໂອເຄແລ້ວ ແລ້ວກໍມານີ້ ແລ້ວໄປນີ້ ຊ່ຳນີ້ແຫຼະ. ບໍ່ ແຕ່ວ່າຄວາມສູງບໍ່ໄດ້ສູງຊ່ຳນີ້ໃດ໋. ເອີ ຄວາມສູງຫັ້ນບໍ່? ຄວາມສູງນະປະມານຈັກ ໜ້າແຂ້ງ ໜ້າແຂ້ງ ຈັກ 50 ເຊັນເນາະ ກໍໂອເຄແລ້ວ. ຖ້າສົມມຸດວ່າເຮົາກໍ່ອັນນີ້ ກໍມີແຕ່ວ່າຟັງເບິ່ງແມ່ເພິ່ນວ່າຈັ່ງໃດ ຄືວ່າພຸ້ນແຫຼະ ເບິ່ງໂຕນີ້ວ່າມັນໃຫຍ່ບໍ່? ໃຫຍ່. ໃຫຍ່ບໍ່? ມັນຍາກແຕ່ນຳປ່ຽນນ້ຳເບິດເທົ່ານັ້ນ. ໃຫຍ່ແລ້ວກໍມີແຕ່ວ່າພຸ້ນແຫຼະ ຖ້າເຂົາຈົກດິນກໍໃຫ້ຖົມໂຕນີ້ ໃນຄວາມສົມມຸດເຮົາອັນນີ້ ແລ້ວກໍກໍ່ຂຶ້ນຫັ້ນ. ປູກປູນຖົມເນາະບາດນີ້. ຮະ? ບໍ່ມີດິນຖົມບາດນີ້. ໂອ້ ຕ້ອງຊື້ແຫຼະ ຕ້ອງຊື້ມາຖົມແຫຼະບາດນີ້ຫັ້ນນະ. ສົມມຸດວ່າແມ່ລາວຊິເຮັດໃຫ້ເປັນປູນເນາະ ຄືເຮົາບໍ່ຢາກສາບກໍໄດ້ໄດ໋ ເຮັດເປັນປູນກໍເຮົາຊື້ຜ້າດຳມາປົກຄືເກົ່າຫັ້ນນະ. ສົມມຸດວ່າບໍ່ຢາກສາບຫັ້ນນະ ສາບນັ້ນ ສະບາຍ ຄັນສາບກໍໄດ້ຄືກັນ. ຄືສາບນະ ເຮົາຕ້ອງສາບປູນເຄັມເດ້ ຄັນສາບບໍ່ຊິຊຶມເດ້. ບໍ່ຊຶມ. ຊຶມແຕ່ກໍໄຕ້ອີກ ປານະ ເອົາລົງໄຕ້ອີກ. ແມ່ນແຫຼະ ເຮົາຕ້ອງເອົາປູນເຄັມສາບຂຶ້ນ. ບໍ່ ກ່ອນເພິ່ນຊິປ່ອຍ ເພິ່ນເອົາກອກກ້ວຍຖິ້ມລົງ ຖິ້ມລົງໃຫ້ມັນຂ້າເຊື້ອປູນ ປູນຂາວມາໂຮຍລົງ ກ່ອນຊິສາບໄດ້. ເນາະ ພີ່ນ້ອງ ກໍປະມານນີ້ແຫຼະຊະ. ສຳລັບຄລິບນີ້ກໍພໍດີວ່າກ່ອນຈະເມືອມາແວ່ເບິ່ງທາງນ້ອງບອຍ ຄືວ່າເວົ້າກັນເປັນປັງວ່າຊິເມືອບ້ານ ເຫັນບ່າວຈ້ອຍເຂົ້າມາກິນ ແມ່ນບໍ່? ຢອກກັນໄປຊື່ ໆ ກໍເຫັນບ່າວຈ້ອຍລາວທັກເຂົ້າມາ ແລ້ວຢາກຖາມເລື່ອງເມືອບ້ານແລ້ວເດ້ ບ່າວຈ້ອຍຊ້ຳ. ເອົາ ພີ່ນ້ອງເອີຍ ກັບກັນເດີນ້ອງບອຍເດີ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະຊະ. ຫິວເຂົ້າຈ້ອຍ ສາວໄມແຊັດມາຢູ່ ມາແລ້ວບໍ່ ເພິ່ນວ່າ. ເມືອກ່ອນເດີນ້ອງແຕເດີ. ດີ ດຸ ດຸ ດຸ. ໂອ້ ຖືວ່າໃກ້ຊິໝາກແລ້ວໄດ໋ນີ້. ຄັນແມ່ນຕົ້ນນະເພແຫຼະ ເອົາມາສັກໂຕນີ້ ອັນເຄືອໝາກບວບ ເຄືອໝາກແຕງເພນະ ໄດ້ກິນຍ້ອນອີ່ຫຼີໄດ໋ນີ້. ດອກມັນສາມາດລວກໄດ້ເນາະ ຍອດມັນນີ້ແຫຼະ. ເອົາ ດຽວໄປເອົາລົດກ່ອນ ເພາະວ່າລົດຈອດຢູ່ໜ້າບ້ານນ້ອງໂອພຸ້ນເດ້. ກໍຊິເມືອແລ້ວໄດ໋ພີ່ນ້ອງ ບາດນີ້ ບັນຍາກາດກໍຖືວ່າຄ່ອນຂ້າງຈະແດດຫຼາຍ. ເອົ້າ ມີຫຍັງ ມີພຽກອີກນີ້ນີ້. ເມືອກ່ອນ ຊ່າງບ້ານນ້ອງໂອກໍມາໜ້ອຍໜຶ່ງແລ້ວເມືອແຫຼະ. ບໍ່ແລ້ວ ໂອ້ ເກືອບລົ້ມ. ມາແຕ່ເຊົ້ານີ້ແຫຼະ ມາໜ້ອຍດຽວໜຶ່ງໄດ໋. ເພິ່ນເຮັດງານບໍ່ເຕັມລະບົບນະ. ຖ້າເຮັດງານເຕັມລະບົບນີ້ກະຊິໂອເຄຢູ່. ອັນນີ້ແລ້ວແຕ່ອາລົມເພິ່ນ ຊ່າງກໍໄດ້. ມັນກໍບໍ່ໄດ້ຫຼາຍເນາະ ງານມັນແຄ່ເລັກໆນ້ອຍໆນີ້ເດ້. ຄືຊິກໍມີແຕ່ວ່າທາສີກັນສະໜິມ ພົ່ນສີແລ້ວກໍຈົບແຫຼະ. ແຕ່ວ່າພຸ້ນແຫຼະ ຍາມຊ່ວງເຮົາລັກເມືອພຸ້ນແຫຼະ ເພິ່ນກໍມາແລ້ວບັດນີ້. ຊ່ວງເຮົາອອກເມືອເພິ່ນກໍມາໂລດໄດ໋. ເພິ່ນລໍຈັງຫວະຢູ່ເດ້. ເພິ່ນກໍ ເຮືອນເພິ່ນຢູ່ໃກ້ໆນະພີ່ນ້ອງ ນີ້ເດ້ ນີ້ ເຮືອນເພິ່ນຢູ່ໃກ້ໆເດ້ນີ້. ຊ່າງຜູ້ນີ້ເຮືອນໃກ້ ຊ່າງຜູ້ນີ້ກໍເຮືອນໃກ້. ເວລາທີ່ບ່າວແອນ ຫຼືວ່າບ່າວລາວອອກເມືອ ເພິ່ນກໍມາໂລດຫັ້ນນະ. ເພິ່ນອາຍກ້ອງບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ຮູ້ເດີໂຕນີ້. ເອົາ ພີ່ນ້ອງເອີຍ ກໍຊັ້ນກໍປະມານນີ້ແຫຼະຊະ ສຳລັບຄລິບນີ້ກໍໄດ້ ກໍຖືວ່າຫິວເຂົ້າຫິວນ້ຳແລ້ວ ແມ່ນກໍຈະຂໍໂຕຈົບຄລິບ ກັບອອກໄປກິນເຂົ້າໄດ໋ ເພາະວ່າກະເພາະເລີ່ມຈອກໆແລ້ວໄດ໋. ກິນຢູ່ເຮືອນພຸ້ນແຫຼະ ມີກິນຢູ່ເຮືອນພຸ້ນແຫຼະ. ຮະ ແລ້ວຊິກິນຫຍັງ ອັນນີ້ກໍໄດ້. ໄປເອົາເສື້ອກ່ອນ. ເອົາ ເມືອກ່ອນພີ່ນ້ອງ ຢູ່ດີມີແຮງບາດນີ້.